ແມ່ນໃຜທີ່ກຳລັງຕ້ອງການດາວລົດຣີໂວເນາະ ແລະທີ່ມີລາຄາ 43,300 ໂດລາ ແລະຈ່າຍກ່ອນ 50% ເຊິ່ງມີດອກເບ້ຍຢູ່ 0.8% ຕໍ່ເດືອນ ເປັນເວລາຍາວນານ 6 ປີ. ຖາມວ່າແຕ່ລະເດືອນນັ້ນຈະໄດ້ຈ່າຍເງິນເທົ່າໃດ ແລະດອກເບ້ຍທັງໝົດທີ່ເຮົາຈ່າຍໄປໃຫ້ກັບບໍລິສັດໂລນນັ້ນເທົ່າໃດ? ມາໄລ່ເບິ່ງເນາະ. ວິທີແກ້ຂອງເຮົາກໍຄື ຈຳນວນເງິນທັງໝົດແມ່ນ 43,300 ໂດລາ, 1 ໂດລາມີຄ່າເທົ່າກັບ 22,000 ກີບເນາະ. ເມື່ອຄູນກັນອອກມາແລ້ວ ມັນກໍຈະອອກຢູ່ 952,600,000 ກີບ. ອູ້ ມາກມາຍເນາະ, ບໍ່ຮູ້ວ່ານາຍຄູຊິມີປັນຍາຫາໄດ້ບໍ່. ຖ້າເຮົາຈ່າຍກ່ອນ 50% ກໍສະແດງວ່າເຄິ່ງໜຶ່ງຂອງ 900 ກວ່າລ້ານນີ້ເນາະ ແບ່ງເຄິ່ງ ຫານສອງ ມັນກໍຈະອອກຢູ່ 476,300,000 ຈ່າຍໄປແລ້ວ. ບັດນີ້ນະ ເຮົາຍັງຕິດໜີ້ຄ່າລົດຢູ່ 50% ກໍເທົ່າກັນເນາະ, ອັນນີ້ແມ່ນຕິດໜີ້. ແລ້ວມາໄລ່ເບິ່ງວ່າດອກເບ້ຍ 0.8% ນີ້ຈະຖືກເທົ່າໃດ? ວິທີການຄິດໄລ່ກໍຄື ເຮົາຈະເນາະ ເອົາ 476,300,000 ນີ້ໄປຄູນໃຫ້ 0.8 ແລ້ວມາຫານໃຫ້ 100 ເນາະ, ຫານໃຫ້ 100 ແລ້ວກໍມາຫານແບ່ງອອກວ່າ ປີໜຶ່ງນັ້ນນະ ມັນມີຢູ່ 12 ເດືອນ, 6 ປີມີ 72 ເດືອນ, ເຮົາກໍມາແບ່ງອອກວ່າເດືອນໜຶ່ງຈະຖືກເທົ່າໃດ. ເຊິ່ງເວລາຄິດໄລ່ອອກມາ ມັນກໍຖືກຢູ່ 3,810,000 ກີບຕໍ່ເດືອນ. ອັນນີ້ແມ່ນສະເພາະແຕ່ດອກເບ້ຍເດີເນາະ. ສຳລັບຕົ້ນທຶນຂອງມັນທີ່ເຮົາຕ້ອງຈ່າຍໃນແຕ່ລະເດືອນແມ່ນ ເອົາຈຳນວນເງິນທັງໝົດນີ້ໄປຫານໃຫ້ 72 ເດືອນ ຖືກຢູ່ 6,615,000. ອັນນີ້ແມ່ນຕົ້ນທຶນ. ຖ້າຢາກຮູ້ວ່າເດືອນໜຶ່ງຈ່າຍເທົ່າໃດ ກໍແມ່ນເອົາຕົ້ນທຶນຂອງລົດນີ້ມາລວມກັບດອກເບ້ຍຕໍ່ເດືອນນີ້ເຂົ້າກັນ ກໍຄື 6,600,000 ປາຍ ມາບວກໃຫ້ 3,800,000 ປາຍ ກໍອອກຢູ່ 10,425,000 ກີບຕໍ່ເດືອນ. ອັນນີ້ແມ່ນເຮົາຈະຕ້ອງໄດ້ຈ່າຍໄປທຸກເດືອນ ທຸກເດືອນ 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 ຈົນຄົບ 72 ເດືອນ. ເຊິ່ງບັດນັ້ນເຮົາກໍຢາກຮູ້ວ່າ ຕົ້ນທຶນມີແຕ່ 476 ລ້ານ ແຕ່ວ່າເຮົາຕ້ອງຈ່າຍເງິນໄປໃຫ້ເພິ່ນທັງໝົດ ທີ່ເປັນດອກເບ້ຍພາຍໃນ 7 ປີນັ້ນ ເອີຍ ພາຍໃນ 6 ປີນັ້ນແມ່ນ 274,320,000 ກີບ. ນາຍຄູຂໍແນະນຳວ່າ ຜູ້ໃດຫາເງິນເກັ່ງກໍຄືຈ່າຍສົດຊະເນາະ, ດອກເບ້ຍແພງເກີນ, ແຕ່ວ່າມັນກໍມີໄລຍະໃຫ້ເຮົາຜ່ອນຍາວເຖິງ 72 ເດືອນ. ກໍດີທັງໝົດສອງຢ່າງ, ສຳລັບຜູ້ທີ່ຍັງເງິນບໍ່ພໍກໍຊື້ໄດ້ ຂີ່ລົດໄດ້, ສຳລັບຜູ້ທີ່ເງິນພໍແລ້ວ ກໍໄດ້ປຽບ ຄືບໍ່ຕ້ອງເສຍດອກເບ້ຍນັ້ນເອງ. ນາຍຄູຊິບໍ່ເສຍດອກເບ້ຍ.